ອ້າວ ສະບາຍດີພີ່ນ້ອງເອີຍ ພີ່ນ້ອງປ້ອງປາຍລາວໄທ ແລະກະຕ່າງປະເທດນຳເນາະ. ມື້ນີ້ກະມາຮອດອີກຈຸດຢູ່ຫວຽດນາມ ຢູ່ເມືອງເວເນາະ ກະຊິເພິ່ນພາມາທ່ຽວທຳບຸນ ຫຼືວ່າທ່ຽວຊົມວັດທຽນໂມ້ເນາະ ວັດທຽນໂມ້ ວັດໂມ້ເນາະ. ຕອນນີ້ກະຊິມີຕະຫຼາດ ເພິ່ນມາຂາຍເຄື່ອງໃຫ້ສຳລັບນັກທ່ອງທ່ຽວ. ວັດອັນນີ້ກະຢູ່ແຄມນ້ຳເຫືອງ. ແຄມແມ່ນ້ຳເຫືອງ ຄັກອີ່ຫຼີພີ່ນ້ອງ. ນີ້ ໂຕໜ້ານີ້ແຫຼະວັດເນາະ. ອ້າວ ຄົນໄທມາທ່ຽວຫຼາຍ. ເປັນເຄື່ອງອະນຸລັກ ນ້ຳອ້ອຍນ້ຳຫວານມີໝົດ ເພິ່ນວ່າ. ທາງເຂົ້າພຸ້ນເນາະ ວັດທຽນໂມ້ ຕົ້ມຖົ່ວດິນ. ໂອ້ ໄດ້ກິນຕົ້ມຖົ່ວດິນຢູ່. ໂອ້ ມີເຮືອໃຫ້ລ່ອງທ່ຽວອີກພີ່ນ້ອງເອີຍ. ໃຜຢາກຂີ່ເຮືອກະໄດ້ເນາະ. ໄປ ເປັນຜູ້ຖ່າຍໄປ. ໂອ້ ວັດທຽນໂມ້ ສວຍສົດງົດງາມພີ່ນ້ອງເອີຍ. ໂອ້ ເຂົ້າໄປເລິກໆເລີຍພີ່ນ້ອງ. ມາຖ່າຍໝ່ອງນີ້ນະຄັກ. ເປັນວັດເກົ່າໆຕິເນາະ ເກົ່າເຕີບ. ວັດທຽນ ຂ້າງໃນກະຊິເປັນຈັ່ງຊີ້ພີ່ນ້ອງ. ໂອ້ ສວຍສົດງົດງາມຫຼາຍເນາະ. ວັດທຽນໂມ້ ທຽນໂມ້ ທຽນໂມ້. ໄປ ຈຸດສຳຄັນຢູ່ວັດຈຸດນີ້ກະຢູ່ນີ້ເນາະພີ່ນ້ອງ ໄປເບິ່ງນຳກັນທາງໜ້ານີ້ເນາະ. ຄົນໄທຄົນລາວເນາະ ຊາວລາວຊາວໄທຊາວຫວຽດເນາະ ຊາວໄທກະມາເດີ. ຖ້າໄດ້ຍິນສຽງເນາະ ຄົນຂາຍຢູ່ນອກກະຄົນໄທ ຄົນຫວຽດ ແຕ່ເວົ້າພາສາໄທໄດ້. ເຂົ້າກາບໄຫວ້ຂໍພອນກັນເດີພີ່ນ້ອງ. ໄປໄຫວ້ຂໍພອນກັນພີ່ນ້ອງ ບາດນີ້ເດີ ໄຫວ້ຂໍພອນກັນເນາະພີ່ນ້ອງ. ມາຮອດຈຸດວັດແລ້ວ. ຜູ້ຂ້ານີ້ເຂົ້າກາບກ່ອນພີ່ນ້ອງ ບາດນີ້. ຖືວ່າຂໍພອນກັນລຽບຮ້ອຍພີ່ນ້ອງ ບາດນີ້ກະຊິໄດ້ກັບຕາວພີ່ນ້ອງເນາະ. ຂໍອະນຸຍາດພີ່ນ້ອງເອີຍ ຂໍພອນກັນລຽບຮ້ອຍແລ້ວກະຊິໄດ້ກັບເນາະ ນີ້ວັດທຽນໂມ້ເນາະ. ໄປທາງໜ້າຕໍ່ ບາດນີ້ໄປພະລາຊະວັງເນາະ. ມາຮອດນີ້ຜູ້ຂ້າຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂໍອົກຂອບໃຈທຸກທ່ານທີ່ເຂົ້າຊົມເດີ. ຢູ່ດີມີແຮງກັນເບິດສູ່ຜູ້ສູ່ຄົນ. ລ່ຳລວຍ ລ່ຳລວຍ ຂໍຂອບໃຈພີ່ນ້ອງ. ສະບາຍດີ.